ຫັນແຕ່ໃນຄລິບ ມາມື້ນີ້ເຫັນພາບນີ້ ໂອ້ ຄັກອີ່ຫຼີນີ້ເນາະ. ຄົນໃດເດ້ ເມຍນ້ອຍ ເມຍໃຫຍ່ ເມຍຫຼວງບາດນີ້? ເມຍໃຫຍ່ຫັ້ນບໍ່ມີລູກ ເຮົາເປັນລູກເມຍນ້ອຍຫັ້ນ. ອໍ ແມ່ເຈົ້ານັ້ນຜູ້ນັ້ນເນາະ. ໂດຍ. ລາວກໍຍັງຮັກແພງກັນຄືເກົ່າບໍ່ລະ? ໂດຍ. ບໍ່ໄດ້ຮ້າຍບໍ່ໄດ້ຄຽດກັນບໍ່? ໂດຍ. ກໍວ່າຈົ່ມນຳລາວນະ. ຮະ? ຕາມພາສາລາວຫັ້ນ ກໍວ່າຈົ່ມມື້ນີ້ມື້ອື່ນລາວກໍດີ. ພີ່ນ້ອງເນາະ ມື້ນີ້ກັບມາໃສ່ໝວກແວ່ນຕານີ້ຈັກໜ້ອຍມື້ນີ້ພີ່ນ້ອງເນາະ ເພາະວ່າບຸກເຂົ້າມາໝູ່ບ້ານແກ້ງຫຼວງໃນເນາະ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດ ເປັນຄັ້ງແລກເນາະພີ່ນ້ອງເນາະ. ເຂົ້າມາກໍປະມານເກືອບ 3 ກິໂລນີ້ແຫຼະພີ່ນ້ອງເນາະ. ມີຢູ່ເຂດໜຶ່ງເນາະ ເຂົ້າມາຢ້ຽມມາຢາມກ່ອນພີ່ນ້ອງ ເຫັນແຕ່ໃນຄລິບຂອງທາງເບົາດີ ສາຍບຸນເຮົາພີ່ນ້ອງເນາະ. ເຂດຂອງທາງພໍ່ຕູ້ທີ່ວ່າລາວໄດ້ເມຍສອງຄົນຫັ້ນແຫຼະພີ່ນ້ອງເນາະ. ຄັນຊິເວົ້າກໍໄດ້ເມຍສອງຄົນ ໄວອາຍຸກໍ ໂອ້ ອາຍຸກໍເຖົ້າແລ້ວພີ່ນ້ອງເນາະ. ຄັນຊິເວົ້າກໍຢູ່ໃນໄວຊະລາແລ້ວລະພີ່ນ້ອງເນາະ. ມາຢ້ຽມຢາມຖາມຂ່າວເບິ່ງນຳກັນເນາະ. ກໍໄດ້ຍິນວ່າມີຂ່າວດີຢູ່ໃດ໋ພີ່ນ້ອງເນາະ. ທາງຄອບຄົວຂອງທາງພໍ່ຕູ້ເພິ່ນກໍໄດ້ຍິນວ່າຈະມີການສ້ອມແຊມບ້ານເຮືອນຊານລານແປ້ນ ຫຼືວ່າອາດຈະໄດ້ສ້າງຫຼັງໃໝ່ບໍ່ຈັກເນາະພີ່ນ້ອງເນາະ. ອັນນີ້ກໍຕິດຕາມເບິ່ງໃນຊ່ອງຂອງທາງເບົາດີເນາະ ຕາມທີ່ທາງແຈ້ງມາເນາະພີ່ນ້ອງເນາະ. ບຸກມາມື້ນີ້ກໍນີ້ແຫຼະພີ່ນ້ອງເນາະ. ໂອ້ ມາຮອດຈອດເຖິງແລ້ວກະນັ່ງ ປາດໂທ້ ພີ່ນ້ອງ ເຫັນແຕ່ໃນຄລິບ ມາມື້ນີ້ເຫັນພາບນີ້ ໂອ້ ຄັກອີ່ຫຼີນີ້ເນາະ. ຄົນໃດເດ້ ເມຍນ້ອຍ ເມຍໃຫຍ່ ເມຍຫຼວງບາດນີ້. ເອົາ ແຕ່ວ່າກ່ອນອື່ນນີ້ເຮົາຊິໄດ້ຖາມທາງນ້ອງເນາະ ເພາະນ້ອງເພິ່ນກະເປັນລູກລາວນີ້ແຫຼະພີ່ນ້ອງ ວ່າເບົາລາວໄດ້ແດ່ເນາະພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ ກັບພໍ່ນ້ອງເປວເນາະພີ່ນ້ອງເນາະ ຢູ່ບ້ານແກ້ງຫຼວງໃນເນາະ. ພາພີ່ພານ້ອງມາທຳຄວາມຮູ້ຈັກ ເປັນອີກເຂດໜຶ່ງເນາະ ສຳລັບບຸນວຽນພີ່ນ້ອງເອີຍ ມາແຕ່ຢ້ຽມຢາມທາງນ້ອງອອຍ ແລ້ວກະພວງເຂົ້າມານີ້ເລີຍເນາະພີ່ນ້ອງເນາະ ເປັນຄັ້ງແລກ. ໄປ ພູດໄປຄຸຍໄປຖາມ ທຳຄວາມຮູ້ຈັກນຳກັນເນາະ. ໂອ້ ອັນນີ້ບໍ່ນີ້ເນາະ ດີນີ້ ນອນຢູ່ນີ້ບໍ່ນີ້? ເບິ່ງພີ່ນ້ອງເອີຍ ໂອ້ ມາຍິ້ມຄັກແທ້ບັດນີ້ນະ. ໂດຍໆ ເອົາ ສະບາຍດີພໍ່ຕູ້ເດີ ບ້ານສວນເດີ. ໂດຍໆ ໂອ້ໂທ້ ນີ້ແຫຼະນີ້ເນາະ. ອັນນີ້ເນາະ ເພິ່ນຮ້ອງວ່າຄູ່ຮັກຄູ່ແພງເນາະ. ຄູ່ຮັກຄູ່ແພງ ເຮືອນເຊເນາະ ຄັນຊິເວົ້າກະ. ເບິ່ງກ່ອນ ເຮົາຂໍເຂົ້າຮົ່ມນຳແດ່. ອັນນ່າ ຫຍັບຖອຍເຂົ້າໄປອີກໜ້ອຍແດ່ພໍ່ຕູ້. ປືນໆໆ ແນວນັ້ນໝົດແທ້. ເອົາ ຂໍລູກຫຼານເຂົ້າຮົ່ມນຳນີ້ເດີ. ຄັ້ງແລກ ຄັ້ງແລກພີ່ນ້ອງ ບໍ່ຫັກບໍ່ນີ້? ບໍ່ ຂ້ອຍຫຼັບນະ. ເອີ ບໍ່ຫັກດອກ. ບໍ່ຫັກບໍ່? ເວົ້າແທ້ໄດ໋. ກໍມັນຍັງໃສ່ຢູ່ໃນ ຜູ້ຂຸດຫຼາຍສິ່ງຫຼາຍຢ່າງແທ້ນະ ລຽງເຕັມຢູ່. ມາກໍບໍ່ຂໍຈັກວັດ. ໂອ້ ໂດຍໆໆ ເບິ່ງກ່ອນເດີສະພີ່ນ້ອງເອີຍ. ພໍ່ຕູ້ຊື່ແນວໃດກໍ? ອາສູດ. ພໍ່ຕູ້ອາສູດ. ເອີ ອາສູດ. ອາສູດເນາະ. ໂດຍ ຈັກປີແລ້ວນີ້ນະ? ອາຍຸເທົ່າໃດແລ້ວ? ອາຍຸເທົ່າໃດ? ບໍ່ຮູ້ນະ. ບໍ່ຮູ້ເລີຍ. ເອີ ບໍ່ຮູ້. ເລື່ອງອາຍຸກໍຂ້ອຍບໍ່ຮູ້. ໂດຍ ບັດນີ້ ອັນນ່າ ເມຍທັງສອງເນາະ. ເຈົ້າ. ໃຜເປັນເມຍໃຫຍ່ ເມຍຫຼວງ ເມຍນ້ອຍບາດນີ້? ນີ້ເມຍໃຫຍ່. ຜູ້ນີ້ເມຍໃຫຍ່ເນາະ. ເອີ. ຜູ້ນີ້ນັ້ນ ເມຍນ້ອຍ. ເມຍນ້ອຍ. ເຈົ້າ. ໂອ້ໂທ້. ມັນຄືເສຍຕາໝົດນີ້. ອໍ ເມຍນ້ອຍບໍ່ເຫັນບໍ່? ເອີ ຕາຄືກັນນີ້ ຕາຂ້ອຍນີ້. ເມຍກໍເສຍກະຕາ. ໂດຍ ໂດຍ. ໂອ້ ເນາະ ທາງອັນເມຍໃຫຍ່ເນາະ ຫຼືວ່າເມຍຫຼວງກະເວົ້າຂໍໂທດນຳເນາະ ແຂ້ວກະ ແຂ້ວກໍມາແຕກ ແຂ້ວກໍຫຼຸດໄປແຫຼະ. ມັນຫຼຸດ ມັນຫຼຸດໝົດອັນ ນັ້ນ ທາງນີ້ກໍມອງບໍ່ເຫັນເນາະ. ເນາະ ເວົ້າຂໍໂທດນຳພີ່ນ້ອງເອີຍ ຄັນວ່າຕົ້ມໝາກສາລີມາໃຫ້ລາວແຫ້ນນີ້ເນາະ. ຄືຊິກິນບໍ່ໄດ້ ແຫ້ນໝຸນຢູ່ນີ້ແຫຼະເນາະ. ໂອ້ ເອົາເລັກນ້ອຍຫ້ອຍ ເລັກນ້ອຍເວົ້າໄປ ມັນເອົາໄປເກັບເຂົ້າລະ ເກັບເຂົ້າ. ໂດຍ ໂດຍ ແຕ່ວ່າລ່າສຸດນີ້ທາງບໍ່ດີກໍມີແນວຢູ່ແນວກິນມາມອບໃຫ້ເນາະ. ເຈົ້າ. ກໍຖືວ່າຫຼາຍຢູ່ເດ້ພີ່ນ້ອງເອີຍເນາະ. ເອົາເບິ່ງເດີ ບັດນີ້ເດີ ເຮົາຊິຖາມອັນນ່າທາງຜູ້ເປັນລູກກ່ອນກໍໄດ້ເນາະ. ເຈົ້າ. ຜູ້ກຳລັງປ້ອນເຂົ້າໃຫ້ລູກຢູ່ເນາະ. ໂອ້ ໂດຍ ໂດຍ ເອົາ ອັນນ້ອງມາພີ້ກ່ອນກໍໄດ້ລະ ມາເປັນລ່າມໃຫ້ອ້າຍແດ່. ເຈົ້າ. ແຕ່ແນ່ຍາເອີຍ ວ່າແຕ່ ໂອ້ ດີແຕ່ ແຕ່ວ່າມີລູກຫຼານຢູ່ນຳລາວກໍເນາະ. ໂອ້ ໂດຍ ອັນ ໂດຍ ໂດຍ ອ້າຍ ອັນ ໂດຍລະ ທີ່ມານັ່ງພີ້ກໍໄດ້ ໄດ້ບໍ່? ເອົາໄປນີ້ ຫຍັບໄປພຸ້ນອີກຈັກໜ້ອຍກໍໄດ້. ອັນນີ້ ເອົາມານັ່ງພີ້ກໍໄດ້ລະ ນັ່ງຂ້າງໆກັນນັ້ນແຫຼະ. ໂດຍ ອັນນີ້ໄມ້ອ້າຍນີ້ ເຈາະ ໂດຍ ເອົາ ຕີງແຮງບໍ່ໄດ້ເດ້ ລຸ່ມລົງນີ້ພໍແຮງເດ້ນີ້ເນາະ. ໂອ້ ໂອ້ ຄັນຊິເວົ້າກໍເປັນໄວ້ທີ່ມົງບາດສຽວດີໆນີ້ພີ່ນ້ອງເອີຍ. ອັນນີ້ອັນ ແຕ່ກ່ອນນີ້ເປັນເຮືອນບໍ່ນ້ອງ? ເຈົ້າ. ແມ່ນແຫຼະ ແຕ່ກ່ອນນະຢູ່ນີ້ລາວນອນ. ແຕ່ກ່ອນຊຸມເຈົ້ານອນຢູ່ນີ້ນຳກັນບໍ່? ແມ່ນແຫຼະ. ສາມຄົນບໍ່ນ້ອງ? ຄົນດຽວນີ້. ອັນວ່າເຈົ້າ ອັນນີ້ນະແມ່ບໍ່? ໂດຍ ແມ່. ໂອ້ ແຕ່ວ່າອັນຜູ້ເມຍໃໝ່ນີ້ບໍ່ໄດ້ມີລູກນຳເນາະ? ເຈົ້າ. ເມຍໃຫຍ່ຫັ້ນບໍ່ມີລູກ ເຮົາເປັນລູກເມຍນ້ອຍຫັ້ນ. ອໍ ແມ່ເຈົ້ານັ້ນຜູ້ນັ້ນເນາະ? ໂດຍ. ນີ້ຄື ແຕ່ແບບວ່າເມຍໃຫຍ່ຫັ້ນມີລູກຫ້າຄົນລະເສຍໝົດເຫັນ. ແຕ່ລູກຫ້າຄົນເສຍເບິດເລີຍ? ໂດຍ. ໂອ້ ໄດ້ກັບພໍ່ຕູ້ນີ້ບໍ່? ໂດຍ ໃຫ້ພໍ່ເອົາເມຍສອງ ແລ້ວກໍໄດ້ຂ້ອຍນີ້. ສາເຫດກໍປະມານນີ້ເນາະ. ເຈົ້າ. ເພາະວ່າໄດ້ນຳແມ່ຕູ້ນີ້ໄດ້ລູກຫ້າຄົນນີ້ເສຍເບິດເລີຍ. ເຈົ້າ. ກໍເລີຍມາເອົາກັບຜູ້ທີສອງ ຈັ່ງໄດ້ຜູ້ນີ້ເນາະ. ໂດຍ. ແມ່ນ. ອັນນີ້ເນາະ ພໍໄດ້ທາຍາດ ພໍໄດ້ດູແລນີ້ເດ້ນີ້ເນາະ. ເຈົ້າ. ປະມານນີ້ຊະພີ່ນ້ອງເນາະ ຄັນຊິເວົ້າກະ ແຕ່ເຫິງແລ້ວບໍ່ອັນນີ້ນະ? ເຫິງແລ້ວ. ຈັກປີແລ້ວນ້ອງ? ຈັກແລ້ວ ບໍ່ຮູ້ຄືກັນ ໄດ້ແລ້ວ 2-3 ປີພຸ້ນນະ. ອັນຢູ່ນີ້ໄດ໋? ໂດຍ. ກັບອັນນ່າເຮືອນຫຼັງນີ້ປຸກແຕ່ເຫິງແລ້ວບໍ່ ສາດັງໂຕນີ້ນີ້? ໃໝ່ເຮົາປຸກ. ອັນນີ້ປຸກໃໝ່ບໍ່? ໂດຍ. ໂດຍ ໂດຍ ບັດນີ້ ມີແຕ່ຄົນແຖວບ້ານນັ້ນນະເຮັດ. ເຂົາຊື້ ແລ້ວ ໝົດບ້ານແລ້ວເຮັດ. ຄົນໃນບ້ານ ໄປເຮືອນນີ້ໝົດບ້ານ ປຸກຊ່ອຍກັນບໍ່? ໂດຍ. ຊ່ວຍຂ້ອຍ. ໂອ້ ຊ່ວຍເນາະ. ໝົດບ້ານນັ້ນແຫຼະ. ລູກ ພາກັນເມືອລູກເດີ ມັນຮ້ອນແດດ ໄປ ໄປເນາະ. ຢູ່ນຳກັນແຕ່ເຫິງແລ້ວບໍ່ນ້ອງ? ໂດຍ ແມ່ນແຫຼະ. ຈັກປີຈັກເດືອນແລ້ວນີ້ນະ? ຈັກແລ້ວ ເຮົາກໍບໍ່ຮູ້ ເຮົາແຕ່ຍັງນ້ອຍພຸ້ນນະ. ເອົາກັນແຕ່ນ້ອຍພຸ້ນບໍ່ ແມ່ຕູ້ ອັນພໍ່ຕູ້ ອັນເມຍນ້ອຍນີ້ໄດ໋? ແມ່ນແຫຼະ. ຍັງແຕ່ເຮົາທັນໄດ້ເກີດຊ້ຳ. ໄດ້ຢູ່ ລູກມັນເສຍໝົດນີ້ນະ. ໂອ້ຍເນາະ. ແກ້ວກໍມາແຕກແຕກ. ເອົາ ໂອ້ ໝາກສາລີ ມື້ໜ້າເຮົາຊິຊື້ມາຝາກ. ຕ້ອງລຳບາກເລີຍ. ໂອ້ຍເນາະ ພໍໄດ້ຍິ້ມໄດ້ຫົວນີ້ແຫຼະພີ່ນ້ອງເອີຍເນາະ. ເຈົ້າ. ເຈົ້າ ເຖົ້າລະ. ເຮືອນເຈົ້າກໍມີໄຟຢູ່ບໍ່ລະ? ມີຢູ່. ໄຟຟ້າມີ ມີຢູ່ເນາະ. ໂດຍ. ແຕ່ວ່າເຈົ້ານີ້ກໍໄດ້ລູກກັບມີຄອບຄົວແລ້ວເນາະ. ໂດຍ. ອັນລູກນ້ອຍບໍ່ ໄດ້ຈັກເດືອນແລ້ວນະ? ຍັງບໍ່ຮອດເດືອນ. ຍັງບໍ່ທັນພໍເດືອນຢູ່. ໂດຍ. ໂອ້ ນີ້ພີ່ນ້ອງ ປ້ອນເຂົ້າຢູ່ພຸ້ນ ຢູ່ໃນພຸ້ນນະ. ໂອ້ຍ ຈັກຊິຖາມແນວໃດພີ່ນ້ອງ. ຈັກກໍກັນແຮງ. ເອົາ ກະໄດ້ຍິນວ່າມີອັນຂ່າວດີຢູ່ໃດເນາະ ທາງບໍ່ດີແຈ້ງເພີ່ມຢູ່ບໍ່ລະ? ເພິ່ນວ່າແນວໃດແດ່? ລາວວ່າ ຂ້າຊິສ້ອມແຊມໃຫ້ເຮືອນນີ້. ຊິສ້ອມແຊມເຮືອນໃຫ້ຊັ້ນບໍ່? ໂດຍ. ໂອ້ ສ້ອມແຊມກະເນາະ ກະໄດ້ຢູ່ໄດ໋ ສ້ອມແຊມນີ້ພີ່ນ້ອງ ແຕ່ວ່າໜຶ່ງມາມັນກະຄືເວົ້າຫັ້ນແຫຼະເນາະ. ໂດຍ. ອັນດິນນີ້ໝ່ອງຢູ່ນີ້ກໍຂອງເຈົ້າເອງເລີຍບໍ່ລະ? ໂດຍ ແມ່ນ. ກວ້າງເຕີບຢູ່ບໍ່? ກໍບໍ່ໄດ້ກວ້າງປານໃດ. ກໍຊ່ວຍເຮືອນ ກໍໄດ້ເຮືອນ. ຢາກໄດ້ເຮືອນບໍ່? ເອີ ຢາກໄດ້ເຮືອນ ຢາກໄດ້ເຮືອນ. ເປັນນີ້ໄດ້ ຄືວ່າຢາກໄດ້ເຮືອນ. ກໍບໍ່ມີ ທຸກເລີຍ. ຢ້ານແຕ່ວ່າ ຢາກໄດ້ເຮືອນນະ ຢ້ານລົມແຮງ. ຢາກໄດ້ເຮືອນກັບເຂົ້າກິນນັ້ນນະ. ໂດຍ ໂດຍ. ເຂົ້າກິນກໍມີແຕ່ເບົາລີໃຫ້ໄດ້ ເຂົ້າກິນກໍເຮືອນຢູ່ ສີ່ຫ້າເປົາລະ. ສີ່ຫ້າເປົາແລ້ວເນາະ. ແຕ່ຈະກໍຕົກແຕ່ແມ່ ສີ່ເປົາ. ຕົກແຕ່ກາເຂົ້າເລີຍ ແຕ່ກໍຕຳລາເຂົ້າ ອັນໃດໄປ. ໜຶ່ງມາກໍແມ່ນເຮືອນຊານເນາະ. ໂດຍ. ແມ່ນ. ບໍ່ແນ່ອາດຈະໄດ້ເປັນຫຼັງໃໝ່ເລີຍກໍເປັນໄປໄດ້ໄດ໋ເນາະ. ໂດຍ. ແມ່ນ. ບາງເທື່ອບາງທີເພິ່ນວ່າ ໂອ້ຍ ສ້າງໃຫ້ລາວຫຼັງໃໝ່ເລີຍຊະ ເພາະວ່າຫຼັງເກົ່ານີ້ກະ ມັນເສົາຫຍັງກະຄືວ່າຢາກຊິຜຸຊິພັງໃນຄືຄາງກະເນາະ. ໂດຍ. ບາງເທື່ອອາດບໍ່ແນ່ໄດ້ ໄດ້ຫຼັງໃໝ່ກໍໄດ້ເນາະ. ຢ່າງປະມານຊ່ຳເຮືອນບ່າວຕະໂລະນີ້ກໍໄດ້ແລ້ວພີ່ນ້ອງ. ຈ້າ. 5 ຄູນ 4 ບໍ່ ຄືວ່າ 5 ຄູນ 5 ນະ. ໂດຍ. ມັນກໍເປັນຫຼັງໃໝ່ນີ້ໜາຢູ່ ແຕ່ວ່າເຂົ້າມາໃນພີ້ນີ້ສັນຍານບໍ່ມີເນາະນ້ອງເນາະ. ໂດຍ. ມີຢູ່ ແຕ່ວ່າມັນບໍ່ໄດ້ແຮງປານໃດ. ແຕ່ວ່າບໍ່ໄດ້ເນາະ. ໂດຍ. ໂຫຼດຄລິບໂຫຼດຫຍັງນີ້ແລ້ວໂລດໄດ໋ນີ້ເນາະ. ເນາະພີ່ນ້ອງ ອັນລາວກໍຍັງຮັກແພງກັນຄືເກົ່າບໍ່ລະ? ໂດຍ. ບໍ່ໄດ້ຮ້າຍບໍ່ໄດ້ຄຽດກັນບໍ່? ໂດຍ. ກໍວ່າຈົ່ມນຳລາວນະ. ຮະ? ຕາມພາສາລາວຫັ້ນກໍວ່າຈົ່ມມື້ນີ້ມື້ອື່ນລາວກໍດີ. ເອີ ຕາມພາສາຄົນເຖົ້າ. ຕາມພາສາຜູ້ເຖົ້າເນາະ ຄັນຊິເວົ້າກັນ. ເວົ້າຂໍໂທດນຳ ອັນເວລານອນນີ້ກະ ເມຍຫຼວງກະຂ້າງນີ້ ເມຍນ້ອຍກະຂ້າງນີ້ບໍ່? ແມ່ນແຫຼະ. ເອີ ຊ້າຍຂວາເນາະ. ເຈົ້າ. ໂອ້ ອັນນີ້ການເປັນແບບວ່າຜູກຄໍຕໍ່ແຂນແຕ່ງກັນຢູ່ບໍ່ນີ້ກະເນາະ? ແລ້ວເມຍເຮົາບໍ່? ອັນນີ້ທັງ ໝົດແລ້ວ ແຕ່ເຫິງແລ້ວ. ຜູກຄໍຕໍ່ແຂນແລ້ວເນາະ. ເຈົ້າ. ໂອ້ ເອົາອອກ ເອົາອອກ ເອົາເງິນໄປ ຄືກໍຕົວຕາບອດຈະແຫ້ວແລ້ວ ໝົດແຕັກ ຕົກລະເລີຍແຫຼະ. ແຕ່ວ່າອາຍຸກໍຊິຫຼາຍແລ້ວເນາະ. ໂດຍ ແຕ່ສະໄໝສົງຄາມພຸ້ນໃດ໋. ນັ້ນແຫຼະພີ່ນ້ອງ. ເຈົ້າກໍນອນຢູ່ເຮືອນຫັ້ນບໍ່ນ້ອງ? ໂດຍ. ທາງອັນພໍ່ກັບແມ່ເຈົ້າກໍນອນຢູ່ໃນເຮືອນຫຼັງດຽວກັນຫັ້ນເນາະ? ໂດຍ ແມ່ນລະ. ໂຊນຝັ່ງຂົວພຸ້ນບໍ່? ເຈົ້ານະນອນຢູ່ໝ່ອງໄພບັດຫັ້ນບໍ່? ໂດຍ ແມ່ນລະ. ມີແຕ່ເຈົ້ານີ້ບໍ່ເປັນຄົນດູແລທາງພໍ່ກັບແມ່ຕອນນີ້ນັ້ນລະ? ໂດຍ. ອັນເຈົ້າມີພີ່ນ້ອງນຳກັນຈັກຄົນຊະ? ບໍ່ມີ. ມີຜູ້ດຽວນີ້ບໍ່? ໂດຍ. ໂອ້ ມີຜູ້ດຽວ ແລ້ວກໍມາ ອັນນ່າ ເອົາເມຍມາຢູ່ພີ້ເນາະ? ໂດຍ. ເທົ່າກັບຕອນນີ້ໃນຄອບຄົວນີ້ມີຢູ່ຫົກຄົນກັບລູກນ້ອຍເນາະ? ໂດຍ ແມ່ນລະ. ມີນຳກັນຫົກຄົນພີ່ນ້ອງ. ຄັນເວົ້າເລື່ອງເຖິງທາງປະຕູວ່າ ເມຍສອງຄົນນີ້ຮູ້ເບິດໃນບ້ານນີ້ເນາະ? ເຈົ້າ. ຮູ້ເບິດບໍ່ລະ? ຮູ້ຈັກເບິດບໍ່? ຮູ້ຈັກ. ເພາະວ່າມີຜູ້ດຽວນີ້ບໍ່ ຫຼືວ່າມີອີກຢູ່? ບໍ່ຮູ້ອະ. ມີຢູ່ບໍ່ປະຕູຢູ່ໃນບ້ານນີ້? ມີແບບຄືເຈົ້າອີກຢູ່ບໍ່? ມີຢູ່. ຮະ? ເຮືອນຫຼັງໂຕນີ້ກໍມີ. ເມຍສອງຄົນນະໄດ໋. ໂດຍ. ໄດ້ເມຍສອງນີ້. ຫັ້ນ. ມີຫຼາຍຢູ່ ໄດ້ສອງສາມຄົນ ແລ້ວໄດ້ເມຍສອງຢູ່ບ້ານເຮົາ. ໂອ້ ແຕ່ວ່າແບບຢູ່ນຳກັນແບບນີ້ໄດ໋. ເອີ ແມ່ນ ຢູ່ນຳກັນ ເຮືອນຫຼັງນີ້ກໍຢູ່ນຳກັນຄືກັນ. ເອີ ຍັງມີອີກຢູ່ຫຼັງໜຶ່ງອີກ. ບໍ່ ຫຼັງພຸ້ນນັ້ນເດ້. ເອີ ອັນຫຍັບຂຶ້ນໄປນີ້ບໍ່? ເອີ ເຮືອນໄປແມ່ນນີ້. ແຕ່ວ່າກໍຢູ່ນຳກັນແບບນີ້ຄືກັນເນາະ. ໂດຍ. ເອີ ແມ່ນ. ໂອ້ ເນາະ ແລ້ວກໍໂສດ. ເອົາ ດີແລ້ວເນາະພີ່ນ້ອງ. ເຈົ້າ. ມີກະຮັກແພງເນາະ ເບິ່ງແຍງກັນຫັ້ນແຫຼະ. ເຈົ້າ. ເຖົ້າໄວຊະລາແລ້ວເຮັດແນວໃດ? ໂອ້ຍເນາະ ໂອ້ ເປັນຍ່າງແຮງນີ້ຫັກເດ້ນີ້. ອັນນີ້ນີ້ຊິເກັບໄວ້ມ້ຽນເຄື່ອງຂອງກ່ອນນີ້ບໍ່ນ້ອງ? ໂດຍ. ບໍ່ໄດ້ມ້າງງ່າຍບໍ່ຢູ່ນີ້ນະ? ໂດຍ. ເຮັດເຮືອນຄົວ. ເຮັດເຮືອນຄົວບໍ່? ໂດຍ. ເອົາ ໜຶ້ງເຂົ້ານີ້ເຮັດກິນຢູ່ນີ້ເນາະ. ໂດຍ. ເຮັດກັນຢູ່ນີ້. ໂອ້ ໂດຍ ໂອ້ຍເນາະ ຮັກແພງກັນເດີພໍ່ຕູ້ເດີ. ເຈົ້າ. ອັນທາງແມ່ເຈົ້ານັ້ນມອງບໍ່ເຫັນຊັ້ນບໍ່? ເຫັນຢູ່ ແຕ່ມັນບໍ່ໄດ້ປານໃດ ຄັນວ່າຖືກແດດນະ ມັນບໍ່ໄດ້ເຫັນນະ. ແບບວ່າແບບພາງໆ ຊີ້ບໍ່? ໂດຍ. ຜູ້ນີ້ນັ້ນເຫັນຢູ່ນີ້ ຜູ້ນີ້ເນາະ. ເຫັນຢູ່. ແຕ່ວ່າຫູໜວກ ແຂ້ວກະບອງອີກ. ບໍ່ໄດ້ຍິນຍາວເລີຍ. ວຽກເວົ້າກໍວຽກເວົ້າແຮງ ວຽກເວົ້າເພື່ອກໍບໍ່ໄດ້ບອກເລີຍນີ້. ເອີຍ ເນາະ ອັນນີ້ບ້ານແກ້ງດົງໃນນີ້ ບ້ານຊ່າງແຫຼບໍ່? ໂດຍ. ແມ່ນບໍ່? ພຸ້ນລາວ. ໂອ້ຍ ແມ່ນອີ່ຫຼີພີ່ນ້ອງເນາະ ຜູ້ນັ່ງສູບຢາປຸຍໆຢູ່. ອັນນັ້ນບໍ່ເຮືອນລາວບໍ່ ອັນນັ້ນນະ? ໂດຍ ແມ່ນ. ອ້າວ ໃກ້ໆກັນນີ້ຊະນີ້ເນາະ. ໂດຍ ເພາະວ່າທາງຊ່າງແຫຼນີ້ກະທີມງານອ້າຍເອົາລາວໄປເຮັດເຮືອນຢູ່ບ້ານກະດັບ. ໂດຍ. ບ້ານກະດັບ. ແມ່ນ ເຮັດ ແຕ່ວ່າເຮັດແລ້ວແລ້ວນ້ອງ. ໂດຍ. ມື້ອື່ນນີ້ເຂົາເຈົ້າກໍຊິຂຶ້ນເຮືອນແລ້ວ. ເອົາ ບໍ່ແນ່ເນາະ ອາດຕໍ່ໄປອາດຈະໃຫ້ທັງຊ່າງແຫຼເຮົານີ້ບໍ່ຈັກໄດ້ມາເຮັດຢູ່ນີ້ເນາະ ໃກ້ຊ້ຳ. ເປັນໄປໄດ້ເດ້ພີ່ນ້ອງເອີຍເນາະ. ນີ້ເນາະ ບາງເທື່ອອາດຈະໄດ້ເຮືອນຫຼັງໃໝ່ກໍໄດ້. ອັນຊານນີ້ ປ້າດເນາະ ມັນບໍ່ຢ້ານມັນຫຼຸດບໍ່ນ້ອງ ອັນນີ້ນະ? ຢ້ານຄືກັນແຫຼະ. ໂອ້ ລະວັງເດີນີ້ ຜູ້ເຖົ້ານີ້ເນາະ. ຄ່ອຍຍ່າງເດີພໍ່ເດີ. ເຈົ້າ. ເນາະ ເອົາ ນັ້ນແຫຼະພີ່ນ້ອງ ເຮັດນີ້ໄດ້ນີ້ເນາະ. ພາກັນຈ້າແລ້ວບໍ່ນີ້ ກິນເຂົ້າກິນນ້ຳແລ້ວບໍ່? ຍັງ. ຈັກລະ ເຮົາຍັງບໍ່ທັນໄດ້ກິນເທື່ອ. ຮ້ອນເນາະ. ແຕ່ກ່ອນໃນຮອບປະມານເກືອບປີທີ່ແລ້ວແລ້ວ ທາງທີມງານກໍເຄີຍເຂົ້າມາເນາະ. ໂດຍ. ທາງບ່າວບຸນບ້ານປ່ານີ້ແຫຼະພີ່ນ້ອງ ເຄີຍເຂົ້າມາ ແຕ່ບ່າວຊຽງບັດເຂົ້າມາເປັນຄັ້ງແລກ ອັນນີ້ນະ ລົງມາແຕ່ເຊໂປນພຸ້ນ ຂຶ້ນມາພີ້. ເອົາ ຍ້ອນມາທາງເຈົ້າກ່ອນ ບັດນີ້ອັນຜູກຂໍ້ຕໍ່ແຂນຮຽບຮ້ອຍແລ້ວບໍ່ເນາະ? ຍັງ. ເອົາ ຍັງບໍ່ໄດ້ນັ້ນບໍ່? ໂດຍ ຍັງບໍ່ມີເງິນນີ້ແຫຼະ. ໂອ້ ເມຍເອົາຢູ່ບ້ານໃດນະ? ບ້ານຫ້ວຍລົວ. ບ້ານຫ້ວຍລົວເຮົານີ້ບໍ່? ໂດຍ. ໂອ້ ຂຶ້ນໄປທາງຊາຍແດນນີ້ພີ່ນ້ອງ ຫ້ວຍລົວນອກບໍ່ ຫ້ວຍລົວໃນລະ? ຫ້ວຍລົວນອກນະ. ຫ້ວຍລົວນອກບໍ່? ໂດຍ. ຍັງບໍ່ທັນໄດ້ອັນຜູກຄໍຕໍ່ແຂນເນາະ. ໂດຍ. ຄົນລາວຢ້ານນະ ມັນຢາກໃຫ້ເຮືອນບໍ່? ໂດຍ ລາວຢາກໄດ້ເຮືອນ. ໂອ້ຍ ນ້ອງເອີຍ ຢາກໄດ້ເຮືອນ. ໂດຍ. ເຮົາຊ່ວຍກໍເລີຍ ຕ້ອງລຳບາກ. ເຮົາຈະເລົ່າ ກາງຄືນກໍຕົກແບບ ກາງຄືນກໍຕົກ ແຕ່ກໍວັນໜຶ່ງເຂົ້າກໍຕົກ. ລຳບາກແຫຼະເນາະ. ເຈົ້າ. ເອົາ ກະຕິດຕາມເບິ່ງນຳກັນຊະເນາະ ວ່າຊິອັນນີ້ຈັ່ງໃດພີ່ນ້ອງ. ທາງບໍລີນີ້ເພິ່ນໄດ້ແຈ້ງງົບຢູ່ບໍ່ຊະລະ? ໂດຍ ເພາະວ່າເທົ່າໃດລະ 40 ນີ້ແຫຼະ 40 ປາຍ ເຂົາວ່າ ຄືວ່າມີງົບຢູ່ 45 ລ້ານເນາະ. ເຈົ້າ. ຕາມແຈ້ງມາໄດ້ ໂດຍ ຄືວ່າມີ 45 ລ້ານກີບ ກະ ໂອ້ ພີ່ນ້ອງເອີຍ ມັນກະເກືອບໄດ້ເຮືອນຫຼັງໃໝ່ແລ້ວເດ້ນີ້. ເຈົ້າ. ຄັນຊິເວົ້າ ຄັນວ່າມາເພີ່ມກໍເພີ່ມບໍ່ຫຼາຍນະ. ເຈົ້າ. ມາເພີ່ມອີກປະມານຈັກ 20 ລ້ານຊະ ກໍໄດ້ແລ້ວ. ເຮືອນນີ້ຊິຢູ່ລາວໆປະມານ 50 60 ລ້ານນ້ອຍໆນີ້ແຫຼະ ປະມານນີ້ແຫຼະ ຊິໄດ້ເຮືອນງາມດີໜາໆແດ່ກະ. ເອົາ ລອງເບິ່ງເນາະ ຕັ້ງເທື່ອຜູ້ໃຫຍ່ເພິ່ນພິຈາລະນາເບິ່ງ ຕັ້ງເທື່ອວ່າເຮັດໃໝ່ເລີຍກະບໍ່ແນ່ໄດ໋ເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ເອົາໄປ ໄປດີເດີ. ເບິ່ງກ່ອນ ມາຢືນທາງນີ້ກ່ອນເນາະ. ໂດຍ. ຫຼາຍປີແລ້ວອັນນີ້ເນາະ. ແມ່ນ. ຢູ່ນີ້ພີ່ນ້ອງເອີຍ. ແຕ່ກ່ອນນີ້ຊິບໍ່ໄດ້ຕອກຕະປູເດ້ນີ້ເນາະ ມີແຕ່ຈັບໃສ່ແບບທຳມະດາເດ້ ບໍ່ໄດ້ຄ່ອຍອັນນີ້ພີ່ນ້ອງເອີຍ. ຢາກໄດ້ເຮືອນເນາະ. ຈະໄດ້ເຮືອນ ຈະໄດ້ເຮືອນກັບເຂົ້າກິນນັ້ນ ກັບເຂົ້າ ແຕ່ວ່າເຂົ້ານີ້ມີແລ້ວ ເຂົ້ານີ້ເນາະ ໄດ້ຢູ່ເນາະ. ມີແລ້ວ ຍັງບໍ່ທັນໄດ້ແກະຊ້ຳ. ເຂົ້ານີ້ຍັງຫ້າສອບພຸ້ນເນາະ. ສີ່ ສີ່ສອບບໍ່? ໂດຍ ໂອ້ຍ ເຫິງຢູ່ດອກເນາະ. ເຈົ້າ. ຢ້ານແຕ່ກິນບໍ່ທັນແຫຼະ ດຽວມອດມັນຊິເຈາະ. ມອດເຈາະນີ້ກິນບໍ່ທັນນີ້ຫຍຸ້ງອີກເດ້. ໄດ້ຢູ່ດອກພີ່ນ້ອງເອີຍເນາະ. ໂອເຄ ໂອເຄ ໄປຊະເນາະ ຫັ້ນແຫຼະ ມາຢ້ຽມມາຢາມເນາະ ມາຄັ້ງແລກ ມີແຕ່ວ່າດຽວເຮົາຊິມາຢ້ຽມມາຢາມໃໝ່ເດີພໍ່ຕູ້ເດີ. ເຈົ້າ. ໂດຍ. ເອົາຢູ່ດີມີແຮງທັງ ເຈົ້າ ອັນເບິດສູ່ຄູ່ສູ່ຄົນເດີ. ເຈົ້າ. ໂດຍ ໄປລະ ດຽວອັນໄປນຳບໍ່ແຊງກໍໄດ້ ໄປລົດພຸ້ນແຫຼະ ໄປ. ແມ່ຕູ້ເດີ ຄ່ອຍເດີ. ໄປ ຢ່າອັນເດ້. ເອົາ ເບິ່ງເດ້ເນາະ ຜູ້ໜຶ່ງກໍມອງບໍ່ເຫັນຊ້ຳ ຮ້ອນເນາະ. ໂອ້ ອາກາດຮ້ອນແຮງພີ່ນ້ອງເອີຍ. ເອົາ ໃຫ້ລາວນັ່ງ ພາກັນນັ່ງຫຼິ້ນໂລດບາດນີ້. ອາດບັກລັອກ ອາດປາດອກ ອາດຕັງກລັອກ. ໃຊ້ອ້າຍເບິ່ງຊອມເບິ່ງເຮືອນຫຼັງນີ້ກ່ອນ. ອັນນີ້ຫຼັງນອນຊຸມມື້ນີ້ນີ້ເນາະ. ໂດຍ. ໂອ້ ຜ້າຫົ່ມຜ້າແພເນາະ ເອົາເນາະ. ໂດຍ. ໃຜຢູ່ກວ້າງຂວາງຢູ່. ລູກສາວບໍ່ນະ? ລູກຊາຍ. ລູກຊາຍ. ໂອ້ ລູກຊາຍນີ້ຫຼໍ່ຄືພໍ່ເດ້ນີ້ ຂາວຊ້ຳ. ເອົາ ອັນນັ້ນແຫຼະເນາະ. ໄປ ລົງໄປພຸ້ນລະ ໄປລົດນາຍພຸ້ນລະ ໄປ ເຈົ້າລົງກ່ອນ. ໂອເຄ ໄປພີ່ນ້ອງ ດຽວເອົາອັນຂະໜົມໃຫ້ທາງນ້ອງເພິ່ນກ່ອນເນາະ. ໄປ ຮ້ອນແຮງເນາະ. ອັນດອກ. ອັນຫຍັບລົງໄປນີ້ມັນເປັນເຊບໍ່ເນາະ? ໂດຍ ທາງໄປເຊແລ້ວ. ລົງໄປເຊເປັນຫ້ວຍເປັນຮ່ອງຢູ່ນີ້ເນາະ. ໂດຍ. ກໍຖືວ່າຫາຢູ່ຫາກິນກໍຊິງ່າຍຢູ່ເນາະ. ໂດຍ. ຫາລົງຫ້ວຍລົງນ້ຳເຊພີ່ນ້ອງເອີຍ. ຢູ່ນີ້ບໍ່ເຮືອນນະ? ໂອ້ ກໍດັງກໍທຳມະດາຊະເນາະ. ເຮືອນລາວພີ່ນ້ອງເອີຍ. ເອົາ ດຽວຈັກໜ້ອຍກໍຊິຍ່າງໄປອັນນີ້ກ່ອນ. ເອົາຂະໜົມໃຫ້ກ່ອນ. ເອົາ ອ້າຍກໍບໍ່ໄດ້ຊື້ຫຍັງມາ ມີແຕ່ວ່າເອົາຂະໜົມນີ້ແຫຼະໄປຝາກລາວກິນກັບເຂົ້າກັບນ້ຳເດີນ້ອງເດີ. ໄດ້ເດີ. ໂດຍ ລະມີໂອກາດດຽວອ້າຍມາຢ້ຽມຢາມຖາມຂ່າວໃໝ່. ໂດຍ. ຊື່ແນວໃດກໍລືມເດ້. ຊື່ອາມັດ. ອາມັດ. ໂດຍ. ຈັກປີແລ້ວລະ? ໄດ້ລະ 20 ປີ ປີນີ້ນະ. 20 ປີນີ້ເນາະ. ໂດຍ. ໂດຍ ເອົາ ຫັ້ນແຫຼະເນາະ ດີແລ້ວ ພໍ່ແມ່ກໍເຖົ້າແລ້ວເນາະ. ໂດຍ. ມີແຕ່ເຮົາລະຊິດູແລ ແລ້ວກໍເບິ່ງແຍງຊ່ອຍກັນເນາະ. ໂດຍ. ເອົາ ຕິດຕາມເບິ່ງນຳກັນ ອາດຈະໄດ້ເຮືອນຫຼັງໃໝ່ກໍເປັນໄປໄດ້ພີ່ນ້ອງ ຫຼືວ່າຊິໄດ້ສ້ອມແຊມ ອາດຈະມີຫຍັງເພີ່ມເຕີມຈັ່ງໃດກໍຕິດຕາມເບິ່ງນຳກັນອີກ. ເອົາ ດຽວອ້າຍຍ່າງໄປທາງເຮືອນທາງພໍ່ຊ່າງເພິ່ນກ່ອນຈັກໜ້ອຍເດີ. ໂດຍ. ເອົາ ສະບາຍດີນ້ອງເດີ. ສະບາຍດີ. ເນາະ ໄປ ແຫຼະ ໂອ້ ເນາະ ນຶກວ່າໄດ້ເຮືອນກໍ່ອັນນີ້ເນາະ ບໍ່ແມ່ນ ເຮືອນໄມ້ຢູ່ເຈົ້າກໍເນາະ. ໄດ້ນີ້ ໂດຍ ເອົາເນາະ. ສະບາຍດີ. ມາແຕ່ໃສເກາະ? ມາແຕ່ເຮືອນຢູ່ທາງແວນ ຢູ່ບ້ານເມືອງ. ມັນກໍແລ້ວມື້ນີ້ ເລີກແຕ່ພຸ້ນຕໍ່ຢູ່ພີ້ເລີຍ. ໂອ້ ອັນນີ້ຫຼັງແທ້ໆເດີ ຊຸມເຈົ້າຢູ່ນີ້ເນາະ. ແມ່ນ. ຫຼັງພຸ້ນກໍແມ່ນບໍ່? ຫຼັງນ້ອງເລີຍ. ອໍ ນ້ອງຢູ່ ຜູ້ນີ້ບໍ່ເມຍນະ? ບໍ່ ນ້ອງສາວ ເອົາຜົວເລີຍ ເມຍຂ້ອຍໄປຊັກເຂົ້າໃຫ້ຜູ້ດຽວ. ອໍ ເມຍໄປຫາຊັກເຂົ້າເນາະ. ແມ່ນ. ເຮືອນລາວກຳລັງນີ້ແຫຼະພີ່ນ້ອງ 12 ບໍ່? ແມ່ນ 12 12 ເສົາເນາະ. ຢູ່ບ້ານແກ້ງຫຼວງ ແກ້ງຫຼວງໃນ. ບ່າວຈັນຄືຊິອອກແລ້ວ ບ່າວຈັນ. ຮະ? ບ່າວຈັນເຂົ້າມາ ອອກເລີຍ. ລາວເຂົ້າມາໃນນີ້ບໍ່? ອໍ ເພາະຈັ່ງວ່າເຫັນຮອຍລົດເນາະ. ຄັ້ງແລກໄດ້ເຮົາເຂົ້າມານີ້. ຄັ້ງແລກເລີຍ. ເຮົາກໍມາແຕ່ ລົງມາແຕ່ເຊໂປນພຸ້ນ. ພານັ້ນໄປນ້ອງເພິ່ນບໍ່ສະບາຍ ອັນນັ້ນກໍໄດ້ແວະເຂົ້າມາພີ້ ຖາມທາງບໍ່ດີ. ໂອ້ ພຸ້ນເລີຍເນາະ ມື້ເນາະ. ເຈົ້າບໍ່ໄດ້ໄປບໍ່? ໄປແລ້ວ. ອັນນັ້ນໄປຮ່ວມເບິ່ງນຳກັນເນາະ. ເປັນຊ່າງແລ້ວພີ່ນ້ອງ ຂຶ້ນເຮືອນທາງນ້ອງໃຈດີ ກໍຊິປະມານ 7-8 ໂມງນີ້ແຫຼະເນາະ ກັນນັ້ນແຫຼະ. ປ້າ ເດັກນ້ອຍເນາະ ດຶກອີ່ຫຼີອີ່ນີ້ເນາະ. ແມ່ເຂົາ ຫຼາຍເນາະ. ປ້າໂທ້ເນາະ. ເອົາ ສະເດີຊ່າງເດີ ເອົາກັບກ່ອນບາດນີ້ ແລ້ວມື້ອື່ນຈັ່ງຢ້ຽມຢາມພໍ້ກັນພຸ້ນລະເນາະ. ກິນນ້ຳກ່ອນເລີຍ ໄປເອົານ້ຳກ່ອນ. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ ເອົາເລີຍ ເອົາເລີຍ. ຂອບໃຈ ຂອບໃຈ. ປູກໝາກລຳໄຍກໍເປັນປ່ຽງຢູ່ເນາະ. ເດີນທາງປອດໄພ. ໄປຫັ້ນແຫຼະເນາະ. ໂອ້ຍເນາະ ລາວກໍ ເຮືອນລາວກໍໃກ້ຕິດກັນຢູ່ນີ້ພີ່ນ້ອງ ເຮືອນປະຕູຢູ່ນີ້ເນາະ. ມາເບິ່ງມຸມນີ້ອີກກ່ອນຊະ. ເປັນບ້ານແກ້ງຫຼວງໃນພີ່ນ້ອງເອີຍເນາະ ກະບຸກເຂົ້າມາຄັ້ງແລກ ພົບເຈີທັງເຮືອນພໍ່ຊ່າງນີ້ຄັ້ງແລກ ແລ້ວກະທັງເຮືອນປະຕູລາວໄດ້ສອງເມຍຫັ້ນແຫຼະພີ່ນ້ອງເນາະ. ເຮົາກະເບິ່ງນຳກັນເນາະພີ່ນ້ອງເນາະ ວ່າລຸ້ນວ່າຊິໄດ້ເຮືອນຊານຫຼັງໃໝ່ບໍ່ ຫຼືວ່າຈັ່ງໃດ. ງົບກະຕາມທີ່ບໍດີແຈ້ງມາກະມີຢູ່ 45 ລ້ານກີບພີ່ນ້ອງເນາະ. ກະຖ້າໃນລາວໆນີ້ກະເຮັດໃໝ່ເນາະພີ່ນ້ອງເນາະ ຕາມທີ່ບໍ່ຊຽງຄິດວ່າເຮັດໃຫ້ໃໝ່ຊະເນາະ. ແຕ່ມັນບໍ່ພໍຈັ່ງໃດກະ ຫຼືວ່າບໍ່ທ່ວງບໍ່ທັນກະຕໍ່ສົມທົບຊ່ອຍກັນເນາະ ໃນການປຸກສ້າງເຮືອນຊານກໍໜ້າຈະແລ້ວເນາະພີ່ນ້ອງເນາະ. ໄປເນາະ ລາພີ່ລານ້ອງຄືເກົ່າເດີ. ບາດນີ້ເດີນທາງອອກຂ້າງນອກກ່ອນ ບາດນີ້ເພິ່ນມາຫາກິນເຂົ້າກິນນ້ຳ ດຽວຈັ່ງວ່າກັນ ຕິດຕາມເບິ່ງນຳກັນອີກເນາະພີ່ນ້ອງເນາະ. ມື້ນີ້ລາກ່ອນ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.